ສະບາຍດີພີ່ນ້ອງປ້ອງກົກໝົດສູ່ຜູ້ສູ່ຄົນ ສະບາຍດີ. ມື້ນີ້ຂ້ອຍໄດ້ເດີນທາງມາທີ່ກຳປູເຈຍເນາະ ມາຂະເໝນ ໄດ້ຂີ່ຍົນຫວຽດນາມ ເດີນທາງມາກຳປູເຈຍ ຖືວ່າເປັນປະສົບການໃໝ່ ເຊິ່ງບໍ່ເຄີຍເດີນທາງໄປກຳປູເຈຍຈັກເທື່ອເນາະ. ກະນີ້ແຫຼະ ເອົາບັນຍາກາດມາໃຫ້ພີ່ນ້ອງໄດ້ເບິ່ງຮັບຊົມນຳກັນພີ່ນ້ອງເນາະ. ອັນນີ້ກໍຄືໃນເທິງຍົນເນາະ ທີ່ກຳລັງຊິແລນດິງຢູ່ສະໜາມບິນເຕໂຈ ກຳປູເຈຍ ຫຼືວ່າຂະເໝນ ບ້ານເຮົາເອີ້ນເນາະ. ກະຄັກຢູ່ໃດ໋ພີ່ນ້ອງ ກະມີບັນຍາກາດແບບທີ່ວ່າແບບໃໝ່ເນາະ ທີ່ເຮົາບໍ່ເຄີຍສຳຜັດຈັກເທື່ອ. ເພາະວ່າຂີ່ຍົນຫວຽດນາມເດ້ ຂີ່ຍົນຫວຽດນາມ ແຕ່ບໍ່ໄດ້ໄປຫວຽດນາມ ກໍຄືໄປປະເທດຂະເໝນເນາະ. ຄັກໆ ສະໜາມບິນເຂົານີ້ຖືວ່າກວ້າງພີ່ນ້ອງ ກວ້າງຫຼາຍ ແຕ່ບໍ່ໄດ້ຖ່າຍໃຫ້ສະໜາມບິນຕອນທີ່ວ່າລົງຫັ້ນນະ ແຕ່ວ່າມັນຈະມີໃນຄລິບຕໍ່ໆໄປດອກ. ຫຼັງຈາກຮອດເນາະ ແລະ ມື້ນີ້ມາກິນເຂົ້າຈີ່ ເອື້ອຍເພິ່ນໄປຮັບເນາະ ເອື້ອຍຟານອິນ ທີ່ວ່າເຄີຍພົບກັນຢູ່ຈີນ ສປ ຈີນ ເພິ່ນກໍໄດ້ຊື້ເຂົ້າຈີ່ປາເຕມາໃຫ້. ຊື້ເຂົ້າຈີ່ປາເຕ ຖືວ່າແຊບໄດ໋ ເຂົາເຮັດນີ້ ຖືວ່າໂອເຄຢູ່. ໂອເຄຢູ່ເດ້ ເຂົາຈະແຍກພວກເຄື່ອງເນາະ ແຍກເຄື່ອງແຍກອີ່ຫຍັງເນາະ ເຊັ່ນຢ່າງວ່າພວກຊອດພວກຫຍັງນີ້ ເຂົາຈະແຍກ. ເຂົ້າຈີ່ປາເຕເຂົາຖືວ່າໂອເຄຢູ່. ບ້ານເມືອງເຂົານີ້ ໂອ້ ມາເບິ່ງແລ້ວນີ້ຖືວ່າຈະເລີນຢູ່ນະພີ່ນ້ອງ ຈະເລີນ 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 ຄັນຊິວ່າກໍຈະເລີນກວ່າປະເທດລາວເຮົາເນາະ. ກະອັນນີ້ກໍວ່າກັນໄປເນາະ ຖືວ່າຈະເລີນຫຼາຍ. ນີ້ເບິ່ງຂົວຂ້າມນ້ຳສອງຟາກຂ້າງເນາະ ຄືວ່າແມ່ນ້ຳຫຍັງ ແມ່ນ້ຳເຫຼືອງບໍ ເຂົາວ່າປະມານນີ້ແຫຼະ ທີ່ໄຫຼສູ່ແມ່ນ້ຳຂອງ ເປັນສາຂາຂອງແມ່ນ້ຳຂອງຕອນໃຕ້ ກໍຄືຢູ່ທີ່ປະເທດກຳປູເຈຍ. ນີ້ເບິ່ງບັນຍາກາດຮອບໆ ພີ່ນ້ອງ ຄັກຫຼາຍ. ຖືວ່າບັນຍາກາດມັນໄດ້ວ່າຊັ້ນຊະ. ມາເບິ່ງຟາກທາງນີ້ພີ່ນ້ອງ ຟາກທາງນີ້ມັນກໍຈະມີຂົວ ມີຖະໜົນສະພານລອຍ ເຂົາວ່າເນາະ ມີສະພານລອຍສູງພີ່ນ້ອງ ມີສະພານລອຍສູງທີ່ສູງເຕີບ ສອງສາມຊັ້ນພຸ້ນແຫຼະ ທີ່ວ່າປະເທດເຂົາ ຖືວ່າໂອເຄຢູ່ ຖືວ່າມັນກະບໍ່ຄືກັບສິ່ງທີ່ເຮົາຄິດ. ທຸກຢ່າງມັນຈະຕີກັບ ໝາຍຄວາມວ່າມັນຈະປີ້ນກັນເນາະ ມັນຈະປີ້ນກັບກັນ ບໍ່ຄືເຮົາຄິດອີ່ຫຼີພີ່ນ້ອງ. ເຮົາຄິດວ່າປະເທດຂະເໝນຈະເປັນແນວໃດແນວໃດເນາະ ອັນທີ່ວ່າເຮົາເຫັນຕາມໂຊຊຽວຕ່າງໆ ຕາມຊາຍດອກຊາຍແດນຕ່າງໆນີ້ນະ. ອັນນີ້ກະໄດ້ວາດກ້ອງຈາກໂຮງແຮມທີ່ໄດ້ພັກຢູ່ 23 ຊັ້ນເນາະ ພັກຊັ້ນທີ 22 ໂຮງແຮມຊັນແອນມູນ ແລ້ວກະວາດກ້ອງໃນຍາມຄ່ຳຄືນ ໃນຍາມລາຕີ ຖືວ່າ ໂອ້ ຍັງຄັກຢູ່. ສະແດງວ່າປະເທດຂະເໝນນີ້ ຫຼືວ່າກຳປູເຈຍນີ້ ຍັງສາມາດຕໍ່ຍອດທາງດ້ານການທ່ອງທ່ຽວເນາະ ໄດ້ຢູ່ນີ້ ຕໍ່ຍອດທາງດ້ານການທ່ອງທ່ຽວຖືວ່າໄດ້ຫຼາຍ. ສະແດງວ່າຍັງມີຊັບສິນ ຫຼືວ່າຊັບສົມບັດ. ຕົກແລງມາກໍຍ່າງເລາະເນາະ ຍ່າງເລາະກັບອ້າຍ ຜູ້ທີ່ໄປນຳກັນແຫຼະ ຊອກເສັ້ນທາງ ຊອກບ່ອນທາງມ້າລາຍທີ່ຈະຂ້າມທາງນະ ບໍ່ເຫັນ. ຄືວ່າເສັ້ນທາງມ້າລາຍຢູ່ຂະເໝນນີ້ແມ່ນໄລຍະໄກອີ່ຫຼີພີ່ນ້ອງ ເພິ່ນແບບວ່າໄກໆ ຈຶ່ງມີເສັ້ນທາງມ້າລາຍອັນໜຶ່ງຫັ້ນນະ. ອັນນີ້ຢູ່ນີ້ກຸງພະນົມເປັນ ຢູ່ກຸງພະນົມເປັນກໍຄືຢູ່ນະຄອນຫຼວງພະນົມເປັນ ເປັນນະຄອນຫຼວງຂອງຂະເໝນນະພີ່ນ້ອງເນາະ ຂອງກຳປູເຈຍ. ຖືວ່າສະອາດຢູ່ໃດ໋ ເຂົາພາເລາະພາຄວາມສວຍນີ້ຢູ່ທີ່ຕະຫຼາດ ພາໄປກິນອາຫານ ເຂົ້ານ້ຳສາມປາຕ່າງໆ ຖືວ່າສະອາດ ສະອາດຢູ່. ເຂົາມີ ເອີ້ນວ່າສາມັນສຳນຶກກ່ຽວກັບຄວາມສະອາດຢູ່ເດີພີ່ນ້ອງເດີ ໂດຍສະເພາະແມ່ນຢູ່ທີ່ນະຄອນຫຼວງພະນົມເປັນເນາະພີ່ນ້ອງເນາະ. ແລະ ມາເບິ່ງບັນຍາກາດນຳກັນພີ່ນ້ອງ ເປັນຈັ່ງໃດຕິດຕາມຄລິບຕໍ່ໄປເດີ ຈະມີ EP ຕໍ່ໄປອີກ. ຂອບໃຈພີ່ນ້ອງຫຼາຍໆທີ່ຕິດຕາມຮັບຊົມຮັບເບິ່ງເນາະ ຂອບໃຈພີ່ນ້ອງ.